ພະໄຕປິດົກ. ໃນພາກສ່ວນຕ່າງໆ ບໍ່ວ່າຈະແຂກຖືກເຊີນ ກໍຄືແຂກອອກຕົນຍາດໂຍມ ອົງການຈັດຕັ້ງ ພວກເຮົາກໍຈຶ່ງໄດ້ຮ່ວມກັນຈັດງານໃນຄັ້ງນີ້ ເພື່ອຊື່ນຊົມ ເພື່ອອະນຸໂມທະນາ. ໂສດນະ ໄອ້ນີ້ບໍ່ໂສດ. ສະບາຍດີກັນເບິດສູ່ຜູ້ສູ່ຄົນ. ຕອນນີ້ເຮົາຢູ່ທີ່ຕະຫຼາດກາງຄືນທາດຫຼວງ. ມື້ນີ້ກໍຊິພາທຸກຄົນມາເບິ່ງບັນຍາກາດຢູ່ທີ່ທາດຫຼວງທຸກຄົນ. ເຫັນເຂົາເຈົ້າຕິດດອກໄຟ ບໍ່ຮູ້ວ່າເຂົາຈັດງານຫຍັງ. ເອົາປີ້ລົດກ່ອນ ລົດໄຟຟ້າ. ກຳມາເຂົ້າໃຈ. ດຽວເບິ່ງບັນຍາກາດຕະຫຼາດກາງຄືນທາດຫຼວງກັນໜ້ອຍໜຶ່ງທຸກຄົນ ແລ້ວຈັ່ງຍ່າງເຂົ້າໄປທີ່ທາດຫຼວງເນາະ. ຫຼາຍຂະໜາດ. ອີ່ຫຍັງ? ຕະຫຼາດຂອງກິນ ຕະຫຼາດຂອງກິນສຸກ ມີຫຼາຍຢ່າງເລີຍ. ມີຊູຊິ ໄຂ່ພະໂລ້ ມີເບິດທຸກຢ່າງ ຂອງກິນ. ໄປ ຍ່າງ. ອີ່ຫຍັງ? ນີ້ເດ້ ເລືອກເອົາ. ຂະໜົມຫຍັງ? ເບິ່ງ ເອົາຫຍັງ? ພິຊາ. ພິຊາບັກໃຫຍ່ ເພື່ອໃຫ້ກິນເຂົ້າ. ທາໂກຍາກິ ໄປ. ທາໂກຍາກິ ນີ້ບໍ່ ຂະໜົມຍືດ ໂຣຕີຕົວເຕັມ ໂຣຕີຫວານໂພດ. ແລະ ອັນນັ້ນລະ? ເອົາ ເລືອກເອົາຂະໜົມອັນນີ້ອັນໜຶ່ງເອົາ. ຕົວບໍ່ແພງ. ແລ້ວແກຈະຈັບມືແບບນີ້ໄປທຳໄມ? ໄມ່ຮູ້ຈັກມາລະຍາດ ໄມ່ຮູ້ຂະໜົບທຳ ເນຍມ ພຸ້ນ ຂະໜົມພຸ້ນ. ສົ້ງຫລິງໄດ້ຍິນ ສົ້ງຫລິງ ຂ້ອຍແລ່ນໄປຊື້ເຂົ້າປີ້ງມື້ໜຶ່ງກ່ອນເດີ. ອັນເທົ່າໃດນີ້? ຊິຖ້າດົນ ເລັກ. ນີ້ເຮົາຊິເລາະເຂົ້າໄປທີ່ທາດຫຼວງທຸກຄົນ ບໍ່ຮູ້ວ່າເຂົາເຈົ້າຈັດງານຫຍັງ ແຕ່ໜ້າຈະເປັນງານແບບກ່ຽວກັບສາສະໜາ. ຕິດຕັ້ງດອກໄຟສວຍງາມ. ນີ້ ດຽວຍ່າງເຂົ້າໄປເບິ່ງ. ອໍ ໄຟສວຍງາມ. ແລ້ວກໍມີຂະບວນ ແຕ່ລະຂະບວນເນາະ ນະ ເປັນຂະບວນກະຖິນບໍ່ ຫຼືຈັ່ງໃດ? ໄປຍ່າງເຂົ້າໄປເບິ່ງທຸກຄົນເນາະ. ຕິດໄຟ ຕິດໄຟປະດັບປະດາທາງຍ່າງເຂົ້າໄປ. ບັນຍາກາດຢູ່ທີ່ທາດຫຼວງ. ເບິ່ງຂະບວນຫຍັງນີ້ ອົງການພຸດທະສາສະໜາສຳພັນລາວ ຂະບວນແຫ່ພະໄຕປິດົກລາວ. ໂອ້ ເຂົາເຈົ້າຊິເປັນເຮັດຈັດຂະບວນແຫ່ພະໄຕປິດົກ. ທີ່ໄດ້ເຊື່ອຖືສັດທາຕໍ່ພຸດທະສາສະໜາ ພວກເຮົາກໍຈະໄດ້ຫຼັ່ງໄຫຼກັນເຂົ້າມາໃນສະຖານທີ່ແຫ່ງນີ້ ຍ່າງເຂົ້າໄປເບິ່ງ ເນາະ. ຕອນນີ້ກໍຖືວ່າ ທຸກຄົນຈະມີການແຫ່ພະໄຕປິດົກ ເຂົາເຈົ້າຈະແຫ່ມາຈາກອະນຸສາວະລີເຈົ້າຟ້າງົມ ຂຶ້ນມາທາງປະຕູໄຊ ມາທີ່ທາດຫຼວງ ເວລາ 5 ໂມງແລງມື້ອື່ນເດີທຸກຄົນ. ສຳລັບຜູ້ໃດທີ່ຊິມາແຫ່ ມື້ນີ້ກະວັນທີ 25 ມື້ນີ້ ພະໄຕປິດົກລາວ ສະບັບທຳອິດທີ່ສົມບູນທີ່ສຸດເນາະ ຂອງປະເທດລາວຂອງພວກເຮົາ ກໍຖືວ່າເປັນທີ່ໜ້າພູມໃຈ ແລະ ກໍໜ້າອະນຸໂມທະນາຊື່ນຊົມ. ເອົາ ຊິປະກາດຊ້ຳອີກກ່ອນເດີ ຈາກກະດານນິມົນມາເວົ້າເອງນະບາດນີ້ໜ້ອຍ ໄປທາງໃໝ່ກ່ອນ ມີພຽງຢູ່ທາງນອກ ຄືເວລາທີ່ເຮົາແຫ່ຂະບວນເຂົ້າມາ ໃນຕອນ ຍ່າງເຂົ້າໄປເບິ່ງ ເຂົາເຈົ້າຈັດງານຢູ່ທາງໃນ ຈັດຈັ່ງໃດ. ອີກວັນໜຶ່ງບໍ ອະນຸໂມທະນາເດີເນາະ ນຳໄປທາງສັດທາ ທາງຄະນະຮັບຜິດຊອບກ່ອນເດີ ຍ່າງເຂົ້າໄປເບິ່ງທາດຫຼວງກັນທຸກຄົນ. ບໍ່ວ່າຈະເປັນທາງເຈົ້າໜ້າທີ່ ປກສ ຈະລາຈອນ ທີ່ເພິ່ນກຳລັງຫ້າງຫາກະກຽມໃນການບອກທາງ ໃນການອຳນວຍຄວາມສະດວກເນາະ ເສັ້ນທາງທີ່ເຮົາຈະໄປທົດລອງໃນການຂັບລົດລອງເບິ່ງ ສະຫຼອງໄຕປິດົກລາວ ເພື່ອຮັບປະກັນຄວາມປອດໄພ ເພື່ອຮັບປະກັນການປະຕິບັດວຽກງານຂອງພວກເຮົາໃຫ້ 100 ສ່ວນ 100 ໃນມື້ອື່ນ. ກໍຂໍໂອກາດ ຂໍເວລາ ຂໍປະທານອະໄພນຳສາຍທານສັດທາອອກຕົນຍາດໂຍມ ພໍ່ແມ່ປະຊາຊົນຕາມຖະໜົນຫົນທາງ ຜູ້ໃຊ້ລົດໃຊ້ຖະໜົນເນາະ. ເພິ່ນຈະແຫ່ວັນຈັນ ກໍຂໍປະທານອະໄພຫຼາຍໆເນາະ ໃນຄວາມບໍ່ສະດວກ ອາດຈະເຮັດໃຫ້ການສັນຈອນ ການໄປການມາ ອາດຈະຫຍຸ້ງຍາກສັບສົນ ກໍຂໍໂອກາດ ຂໍອະໄພນຳຫຼາຍໆເນາະ. ຖືວ່າບັກຫຼາຍໆປີ ພວກເຮົາຈຶ່ງມີການຈັດສ້າງ ຫຼືວ່າຈັດພິມພະໄຕປິດົກຈຶ່ງສຳເລັດເນາະ. ເພາະສະນັ້ນແລ້ວ ທາງຄະນະຄູບາອາຈານ ທາງອົງການຈັດຕັ້ງ ພວກເຮົາກໍຈຶ່ງໄດ້ຮ່ວມກັນຈັດງານໃນຄັ້ງນີ້ ເພື່ອຊື່ນຊົມ ເພື່ອອະນຸໂມທະນາ ເພື່ອສັນລະເສີນເນາະ ທີ່ວ່າປະເທດລາວຂອງພວກເຮົາໄດ້ມີພະໄຕປິດົກເປັນຂອງຕົນເອງໂດຍສົມບູນແບບເນາະ. ເອົາ ກະຊິພໍສ່ຳນີ້ກ່ອນເດີ ອາຈານກາດຳເດີ ຂະນ້ອຍເດີ. ໂດຍອະນຸໂມທະນາຫຼາຍໆ ຂະນ້ອຍ. ຢູ່ທາງໜ້ານີ້ສຽງມ່ວນໆ ຢູ່ທາງຫຼັງນີ້ບໍ່ດັງ ເຂົາວ່າ. ລົດແຫ່ ພະໄຕປິດົກພາສາລາວ. ໂອ້ ຖືວ່າເພິ່ນແປພະໄຕປິດົກມາເປັນພາສາລາວເນາະ. ບັດນີ້ກໍຊິອອກໄປແລ້ວທຸກຄົນ. ດຽວຊິພາໄປເບິ່ງຊຸບເປີມາເກັດຈີນເນາະ ທີ່ມາເປີດແບຣນຢູ່ລາວ ທີ່ວ່າຂະຫຍາຍສາຂາໄປຫຼາຍບ່ອນທຸກຄົນ. ດຽວໄປເບິ່ງກັນ ຢູ່ແຖວທາດຫຼວງນີ້ລະເນາະ. ມາຊື່ຢວນບໍ ຈື່ຊື່ ດຽວຂີ່ໄປເບິ່ງກັນ. ທ່ຽວຈີນເນາະ ທີ່ມາຈອດຢູ່ນີ້ ຕອນນີ້ກໍຍັງສອງຄັນ ລົດທົວຈີນ. ບັດນີ້ເຮົາກໍຊິອອກໄປແລ້ວທຸກຄົນ ໄປແລ້ວເນາະ. ເຂົາເຈົ້າຈະຊ້ອມ. ເຂົາເຈົ້າຈະຊ້ອມແຫ່. ນາ ມາພີ້ນາ. ອີພໍ່ ມື້ກ່ອນຫັ້ນນະ ພໍ່ຍັງເວົ້າວ່າຫວຍເດ ໂສດນະ ແຕ່ນີ້ບໍ່ໂສດ. ພາທຸກຄົນມາເບິ່ງຊຸບເປີມາເກັດຈີນ ລິງຊື່ໂຢ ລິງຊື່ໂຢ ລິງຊື່ໂຢສວນ ລິງຊື່ໂຢສວນ. ໄປເບິ່ງກັນວ່າມີຫຍັງແດ່. ເປັນຮ້ານໃຫຍ່ເລີຍ ຢູ່ທາດຫຼວງທຸກຄົນ. ລຸ່ມລົງໄປປະມານ 100 ແມັດຫັ້ນກໍເປັນໄຟແດງທາດຫຼວງ. ດຽວເຂົ້າໄປເບິ່ງ. ແບບດີມາກເລີຍ. ລິງຊື່ໂຢ ມີແຕ່ສິນຄ້າຈີນຫຼາຍສຸດ. ອິດສະຫຼະຂະໜາດ ໃຜຢາກຂາຍຫຍັງກໍຂາຍຢູ່ລາວນີ້ ມີຊຸຢ່າງ. ແຕ່ວ່າເຂົາເຈົ້າຍັງບໍ່ທັນ ໜ້າຈະບໍ່ທັນແລ້ວເບິດເນາະ. ນີ້ເຂົາເຈົ້າຂັດມັນໃໝ່ເດ້ ຍັງບໍ່ທັນຂັດແລ້ວຫຼືເປາະ. ລິງຊື່ໂຢ ສິນຄ້າຈີນຫຼາຍສຸດເລີຍ. ດຽວໄປເບິ່ງໝີ່ຈີນ ມີຫຼາຍແບບ. ອໍ ຕົວເລກ ໂອ້ ມີແຕ່ພາສາຈີນເບິດເລີຍ ບໍ່ໄດ້ມີພາສາລາວເດ້. ເຂົາເຈົ້າເຮັດຊຸບເປີມາເກັດເພື່ອຄົນຈີນເລີຍ. ໝີ່ຈີນ 19 ພັນ. ກ່ອງໜຶ່ງ 18 ພັນ. ໂອ້ ມີຫຼາຍແບບຫຼາຍແບຣນຂະໜາດ ຂອງກິນແບບຈີນໆ. ໂອ້ ຕົວນີ້ກ່ອງ 9 ພັນ. ເອົາໄປຊີມໝີ່ເຜັດມັນ. ມາມ່າເຜັດເກົາຫຼີ ຈີນ. ມີເຂົ້າແບບສຳເລັດຮູບອີກ. ເພາະອັນນີ້ 38 39 9 ພັນກີບ. ລອງໄປກິນໂຕ 9 ພັນ. ເອົາ ພໍ່ມີເງິນຫວາ? ລວຍບໍ່? ມີເງິນ 1000 ເອງພໍ່. ພໍ່ມີເງິນ 1000 ເອງກໍ. 1000. ເປັນຫຍັງພໍ່ຄືຊື້ລະ? ເອົາສ່ຳນີ້ລະ ເອົາລະ. ໂອ້ ເລຈີນ ຂະໜົມເລຈີນ ເລຈີນ. ໄປ ເພື່ອເປັນຊຸບເປີມາເກັດຈີນເນາະ ແລ້ວກໍຈ່າຍເປັນເງິນຈີນກໍໄດ້ອີກຢູ່ນີ້. ໂອ້ ອິດສະຫຼະ ມີບັນຊີຢວນອີກ ສຳລັບຜູ້ໃດຢາກຈ່າຍເປັນຢວນ. ມີຢູ່ປະມານນີ້ເດີທຸກຄົນ ສຳລັບໃນຄລິບນີ້.